ໄດ້ໂຕໃດລະ? ເອີ ມາ ນີ້ ເອົາ ອຶບ ໂອ້ໂຫຍ ໜ້າຮັກຈັງເລີຍເນີ້ຍ ຄືອອກແລ້ວ ໂອ້ໂຫ ຫອມຊື່ນໃຈເດີ ບາດໜຶ່ງມາ ຈຸບໆ ຈຸບໆ ກ່ອນ ຈຸບກ່ອນ ຈຸບກ່ອນ. ໂອ້ໂຫ ຂ້າງນີ້ນຳ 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 ຂ້າງນີ້ ຂ້າງນີ້ ໂອ້ໂຫ ພໍບາດນີ້. ລູກແພງກຳລັງເຮັດຫຍັງເມື່ອກີ້ນີ້? ຫຶ? ຈື ຈື ໂອ້ໂຫ ໃສ່ຈື ເບິ່ງຈືດູ. ອໍ ໂທ້ ລູກຫຼ້າອ່ານຮອດໃສແລ້ວ? ບໍ່ລູກ ຫຶ? ອ່ານຮອດໃສແລ້ວລູກ? ໂອ້ໂຫ ອ່ານຊື່ ໃສ ແມ່ນຫຍັງອັນນີ້ ແມ່ນຫຍັງອັນນີ້? ໄກ່ ບໍ່ແມ່ນ ແມ່ນຫຍັງອັນນີ້? ຈີ ໄຂ່ ໄກ່ ໄຂ່ ອັນນີ້ແມ່ນຫຍັງນີ້? ແມວ ໂອ້ຍ ພູດຊັດແທ້ອັນນີ້ ເບິ່ງ ໃສ່ ເກັ່ງແທ້ ຍັງບໍ່ເຊົາບໍ່ເປັນໄຂ້ ເບິ່ງ ຄົນເກັ່ງຕ້ອງມີລາງວັນໃຫ້ ຄົນເກັ່ງນີ້ ຄົນເກັ່ງນີ້ ເບິ່ງກັນເດີ ເບິ່ງເດີ ຄົນເກັ່ງກັນເດີ. ໂອເຄ ສະບາຍດີ. ໂອ້ ແມ່ນຫຍັງນີ້ລູກ? ມາຂໍ ໂອ້ ອ້າວ ແມ່ນເດ້ ຄົນເກັ່ງຕ້ອງມີລາງວັນ ມີນົມເດີ. ໂອ້ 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 ໂຕ ຮຶບ ອຶບ ຮອດແລ້ວພີ່ນ້ອງເນາະ. ໃສ່ນີ້ ລູກສາວນອນໄດ້ບໍ່ເນາະ? ທາງເຕ້ຍ ໂອ້ຍ ໃສ່ ໃສ່ລູກ ໃສ່ ເອີ ໃສ່ອັນນີ້ ເອົາ ງົງບາດນີ້ ເອົາ ວ່າແລ້ວມາຕ້ອນພໍ່ຊະລູກ ເຮັດບາດເຮັດ ເຮັດບາດເຮັດ ບອກພໍ່ດູ ກຳລັງເຮັດຫຍັງລູກ ກຳລັງເຮັດຫຍັງ ລູກຫຼ້າເຮັດຫຍັງຢູ່ເດີ ເລັວ ບອກພໍ່ກ່ອນ ບອກພໍ່ເຮັດຫຍັງລູກ ຮະ? ອ່ານໜັງສື ອ່ານໜັງສືບໍ່ລູກ? ໂອ້ ຄືເກັ່ງແທ້ ລູກຫຼ້າຄືເກັ່ງແທ້ລູກແພງ ຫຶ? ອ່ານໄດ້ໂຕໃດລະ? ເອີ ມາ ນີ້ ເອົາ ອຶບ ໂອ້ໂຫຍ ໜ້າຮັກຈັງເລີຍເນີ້ຍ ຄືອອກແລ້ວ ຫຶ? ໂອ້ໂຫ ຫອມຊື່ນໃຈເດີ ບາດໜຶ່ງມາ ຈຸບໆ ຈຸບໆ ກ່ອນ ຈຸບກ່ອນ ຈຸບກ່ອນ. ໂອ້ໂຫ ຂ້າງນີ້ນຳ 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 ຂ້າງນີ້ ຂ້າງນີ້ ໂອ້ໂຫ ພໍບາດນີ້ ລູກແພງກຳລັງເຮັດຫຍັງເມື່ອກີ້ນີ້? ຫຶ? ຈື ຈື ໂອ້ໂຫ ໃສ່ຈື ເບິ່ງຈືດູ. ອໍ ໂທ້ ລູກຫຼ້າອ່ານຮອດໃສແລ້ວ? ບໍ່ລູກ ຫຶ? ອ່ານຮອດໃສແລ້ວລູກ? ໂອ້ໂຫ ອ່ານຊື່ ໃສ່ ແມ່ນຫຍັງອັນນີ້ ແມ່ນຫຍັງອັນນີ້? ໄກ່ ບໍ່ແມ່ນ ແມ່ນຫຍັງອັນນີ້? ຈີ ໄຂ່ ໄກ່ ໄຂ່ ອັນນີ້ແມ່ນຫຍັງອັນນີ້? ແມວ ໂອ້ຍ ພູດຊັດແທ້ອັນນີ້ ເບິ່ງ ໃສ່ ເກັ່ງແທ້ ຍັງບໍ່ເຊົາບໍ່ເປັນໄຂ້ ເບິ່ງ ຄົນເກັ່ງຕ້ອງມີລາງວັນໃຫ້ ຄົນເກັ່ງນີ້ ຄົນເກັ່ງນີ້ ເບິ່ງກັນເດີ ເບິ່ງເດີ ຄົນເກັ່ງກັນເດີ. ໂອເຄ ສະບາຍດີ. ໂອ້ ແມ່ນຫຍັງນີ້ລູກ? ມາຫຍັງນີ້? ມາຂໍ ໂອ້ ອ້າວ ແມ່ນເດ້ ຄົນເກັ່ງຕ້ອງມີລາງວັນ ມີນົມເດີ. ອ້າວ ອັນນີ້ບໍ່ແມ່ນພໍ່ຊື້ມາໃຫ້ ແມ່ເພິ່ນຝາກເງິນຊື້ມາໃຫ້ ອັນນີ້ປ້າໃຫ້ເອົາຂຶ້ນມາ. ເອີ ຢາກເດ້ ພໍດີເບິດພໍດີ ກໍເລີຍໃຫ້ເພິ່ນຊື້ນົມໃຫ້ນ້ອງເຕີ. ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຈ້າແລ້ວລູກ ຈ້າກ່ອນ ຈ້າແລ້ວ ຈ້າແລ້ວ. ໂອ້ ອັນນີ້ປາກ້ຽງ ອໍເຣດ ສົ້ມ ນີ້ລະພາເພິ່ນ ອໍເຣນ ອໍເຣນ ກ່ອນຊິເຂົ້າໄປນອນວ່າຈັ່ງ ອໍເຣນ ບາງຄົນກໍອ່ານບໍ່ເປັນນະພີ່ນ້ອງເນາະ ອອກສຽງບໍ່ໄດ້ ລົມອອກຕາມຮູແຂ້ວ. ເປັນຫຍັງອີກແລ້ວ? ໂອ້ຍ ເຕີມແດ່ພໍ່ລະ ເປັນຫຍັງອີກແລ້ວ? ແຂ້ວພໍ່ບໍ່ມີເດ້ ພໍ່ເຈັບ ເປົ່າໃຫ້ແດ່. ເຮຍອີກເດ້. ໂອ້ໂຫ ແຂ້ວເຫ່ຍອີກແລ້ວລູກ. ມັນຫັກເດ້. ແຂ້ວພໍ່ເຫ່ຍອີກແລ້ວ. ນີ້ກໍໄມ້ ມັນຫັກຈັ່ງຊີ້ເລີຍ. ແຂ້ວຫັກບາດນີ້ ແຍກຊິ້ນຊີ້ເລີຍພີ່ນ້ອງ. ຕອນແລກແຂ້ວເຫ່ຍ ບັດນີ້ແຂ້ວຫັກ. ແຍກຊີ້ເລີຍບາດນີ້ ເຫັນບໍ່? ໜ້າກຽດບໍ່ຈັກພີ່ນ້ອງ ຂໍໂທດຂໍອະໄພຫຼາຍໆ. ເກັບໄວ້ກ່ອນ ມື້ອື່ນຊິເອົາກາວກະສ້າງຢອດເອົາ. ເອົາ ມາຮອດຈອດເຖິງບ້ານຊ່ອງເຮືອນຊານແລ້ວເດີ ປ້າລຸງເດີເນາະ. ອັນນີ້ຂອງລູກນຳແນ່ນີ້. ວ້າວ ອັນນີ້ແມ່ນຫຍັງ ແມ່ນຫຍັງ ເພິ່ນເອີ້ນຫຍັງນີ້? ເພິ່ນຢາກໄປຊື້ນົມມາແລ້ວ. ເພິ່ນເອີ້ນຫຍັງນີ້? ຂອບໃຈພໍ່ແລ້ວລູກ ຂອບໃຈພໍ່ກ່ອນ. ເຮັດຈັ່ງໃດກ່ອນ? ຂອບໃຈພໍ່ກ່ອນ ເອົານົມມາກ່ອນ. ໃຈເດີ ດີມີແຮງເດີ. ຄືເວົ້າເປັນເດ້ບາດນີ້ ຄືເວົ້າເກັ່ງເດ້. ລູກຊິກິນສີໃດ ລູກເລືອກເອົາ ລູກຊິກິນສີໃດ ກິນອັນໜຶ່ງເດີ ເອົາໄວ້ກິນມື້ອື່ນນຳເນາະ. ຝົນຕົກຊວນແມ່ໄປຊື້ນົມປ່ຽວ ແມ່ວ່າບໍ່ໄປ ວ່າຖ້າພໍ່ຊື້ມາໃຫ້ ພໍ່ວ່າ ມັນປ່ຽວລູກ. ອັນນີ້ເພິ່ນເອີ້ນຫຍັງ? ເພິ່ນເອີ້ນນົມຫຍັງອັນນີ້? ນົມປ່ຽວບໍ່? ນົມແປ້ວ. ໂອ້ ເຈາະເອງເປັນບໍ່? ເຈາະເດີ ລອງເຈາະເອົາເດີ. ຈັບ ປຶບ ຊື່ໆ ຊື່ໆ ແທງລົງນີ້ ຕຶກ ໂອ້ໂຫ ເກັ່ງຈັງເລີຍເນາະ. ແຕ່ຊິມາພີ່ນ້ອງເນາະ ພາກັນຂຶ້ນເຊໂປນກັບລຸງອີກ ຂຶ້ນ ຂໍໂທດ ຂໍອະໄພເນາະ ຂຶ້ນທ່າແຂກບາດນີ້ເນາະ ໄປທ່າແຂກ ໄປເມືອງບົວລະພາ ໄປຊ່ອຍປະສົບຫຍັງ ປະສົບກະທົບໄພຫຍັງນີ້ແຫຼະ ຈັກຢ່າງໜຶ່ງເນາະ ປະສົບໄພນ້ຳຖ້ວມວ່າຊັ້ນຊະ. ເວົ້າອັນໂຕຍາກໆ ກໍຢາກເວົ້າ ທາງຂ້ອຍກໍໄດ້ ເຈັບຄໍ ສົງໄສຕິດໄອນຳບ່າວບຸນເນາະ ເພາະວ່າເພິ່ນຕິດໄອເດ້ ບ່າວບຸນໄດ໋ ຫຼືວ່າຕິດຈຸກບໍ່ຈັກ ອັນນັ້ນບໍ່ຮູ້ບໍ່. ຈຸກກໍເປັນໄອຄືກັນ. ຢູ່ນຳກັນບາດນີ້ຄັກເລີຍບາດນີ້. ເອີ ລູກຊິກິນຕອນນີ້. ເມືອບ້ານທາງຍ່າ ເອີຍ ບໍ່ມາແວະເຮືອນບໍ່ ເພິ່ນເກງໃຈທາງລຸງເພິ່ນພີ່ນ້ອງເນາະ ເພິ່ນພາເມືອເອົາລົດຢູ່ບ້ານ ກໍເລີຍພາອອກມາ ຈັກເພິ່ນຊິຝາກຫຍັງມາໃຫ້ ກໍບໍ່ຈັກ. ເຂົ້າແລ້ວ. ກິນແລ້ວກິນກັບລຸງໄປຢູ່ເຊດຕະໝວກ ສົ່ງກະຊິບແຕກໄປແຕກມາຢູ່ ໂອ້ຍ ທຸເລດແຮງ ລົດກໍໄປ. ພໍ່ນີ້ມີແຕ່ແນວແທ້ລູກ. ຊັກເສື້ອແລ້ວມື້ອື່ນໄປອັນນັ້ນ. ໄປມື້ໃດບັດນີ້? ໄປວັນທີ 20 ທີ 21 ໂດຍ ຊອດບັດນີ້ ຊອດ ຊອດ. ໂອ້ຍ ກິນແລ້ວກໍໄປອາບນ້ຳໃໝ່ເລີຍເຈົ້າ. ໜາວ. ວ້າວ ຊອດບໍ່ນີ້ນະ? ໂອ້ໂຫ ຢາກກິນເປັນບໍ່? ກິນ. ມັນບໍ່ເຜັດບໍ່ລູກ? ມັນບໍ່ເຜັດ. ນັ່ງ ໜາວ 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 ເອີ ນັ່ງກັບແຕ່ໝອກແທ້ໆ. ຈ້ຳບໍ່? ຈ້ຳກໍເປັນ. ເຮີ້ຍ ເອົາ ໃຜຊື້ມາໃຫ້ລູກ? ແມ່ນພໍ່ ແມ່ນບໍ່? ພໍ່ ເອີ ພໍ່ບໍ່ໃຊ່? ພໍ່ຊື້ນົມມາໃຫ້ອີ່ຫຼ້າບໍ່ລູກ? ລູກ ໂອ້ ຊື້ນົມມາໃຫ້ລູກບໍ່ລຸງເອີຍ? ຊື້ນົມມາໃຫ້ລູກ ຂອບໃຈພໍ່ແລ້ວບໍ່ລູກບໍ່? ອີ່ຫຼ້າໃສ່ເພິດເດ້ນີ້ນະ ອີ່ຫຼ້າໃສ່ແຕ່ເພິດ ກຳລັງຊິອ່ານໜັງສືແລ້ວ ຊິພາເພິ່ນເຂົ້າໄປນອນ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນຖ້າລໍຕ້ອນພໍ່ເພິ່ນ ບອກພໍ່ຊື້ນົມມາໃຫ້. ຊື້ຖືກຢູ່ບໍ່ພໍ່ນີ້? ໃສ່ລູກ ເດ້ຖືກອັນນີ້ ໄປໜ້ອຍໜຶ່ງ. ພໍ່ຊື້ນົມໃຫ້ຖືກຢູ່ບໍ່ອັນນີ້? ໂອ້ ເອີ ນົມ ນົມ ເອີ ອັນນີ້ເດ້ລູກ ປ່ຽນນົມໃຫ້ໃໝ່ປ້າລຸງເອີຍເນາະ ເປັນນົມໂປຣໂມດ ບາດນີ້ ຕອນແລກເປັນນົມໄຮຄິວ ພີ່ນ້ອງເອີຍ ນົມໄຮຄິວເບີ 3 ເນາະ ແຕ່ວ່າບັດນີ້ປ່ຽນມາເປັນອັນໂປຣໂມດໂອເມກາ ລອງເບິ່ງກ່ອນ ລາຄາຖືກແດ່ພີ່ນ້ອງເອີຍເນາະ. ໂຕອັນໄຮຄິວນັ້ນ 300,000 ປາຍ ນີ້ 200,000 ປາຍ ໂອເຄຢູ່ ເພິ່ນກໍກິນຢູ່ຫັ້ນນະ. ມີຫຍັງອີກບໍ່? ມີແນວມາຕ້ອນອີກບໍ່? ຖາມພໍ່ດູ. ເສື້ອຜ້າຊັກໃຫ້ແລ້ວ ຕ້ອນໃຫ້ລູກຊັກໃຫ້ແລ້ວ. ເອີ ເນາະ ຕິ ມີໜໍ່ໄມ້ໜໍ່ຕອກມາແທ້. ໜໍ່ໄມ້ຢູ່ນຳລຸງຜູ້ໃດ ຜູ້ໃດເອົາລົງມາຊ້ຳ. ກ້ວຍເນາະ ຢາກເດ້. ກ້ວຍກໍມີຢູ່ສອງເຄືອ ສຸກແລ້ວ ເພິ່ນຊື້ ສຸກແລ້ວ ກຳລັງເຫີມ. ເອີ ແຊບບໍ່? ລູກຫຼານແມ່ໆ ມັນຍັງມື້ນີ້ ຜັດໝູໃຫ້ເພິ່ນ ໝູແຕ່ໂຕຊື້ມາມື້ນັ້ນພຸ້ນນະ ຍັງບໍ່ເບິດຢູ່. ຜັກຫຍ້າເດ້ຊະ ຍັງຢູ່ບໍ່? ຍັງເຫຼືອແຕ່ກະຫຼ່ຳບັດນີ້. ເອີ ກະຫຼ່ຳກັບໝາກອັນໝາກໜຶ່ງ. ຜັດໝູໃສ່ຜັກກາດໃຫ້ເພິ່ນກິນ. ມັນປົນກັນນັ້ນແຫຼະ. ເພິ່ນມັກກິນຜັກຢູ່ດອກພີ່ນ້ອງ ນ້ອງອິນເຕີກໍໄດ້. ມັນຈະຊິພາກັນຂຶ້ນທ່າແຂກ ເອົາແຂ້ວວອງໄປລັບລົມທ່າແຂກອີກກ່ອນພີ່ນ້ອງເນາະ. ມາແຕ່ລ່ອງແຈ້ງກໍລັບມາໂຫວດໆ ພີ່ນ້ອງເນາະ. ຄັນຊິຂຶ້ນທາງນັ້ນຍາມໃດນີ້ ແຂ້ວຂ້ອຍນີ້ຄືມັກໄປກ່ອນໂລດເນາະ. ຕອນນັ້ນຂຶ້ນລ່ອງແຈ້ງກໍແຂ້ວເຫ່ຍເສຍຫາຍ. ໄປເຮັດໄດ້ຈັ່ງວ່າຫັກ? ກິນເຂົ້າກັບລຸງຍາມມື້ແລງນີ້ແຫຼະ. ກິນເຂົ້າຊື່ກະບອບບາງປານນັ້ນເນາະ. ກິນເຂົ້າມັນເລີຍຫັກປອກໂລດ ມັນເຫຼືອໜ້ອຍດຽວໜຶ່ງ. ເອີຍ ແຂ້ວກໍໄດ້ປ້າລຸງເອີຍ. ວ່າຕອນວ່າພຸ້ນແຫຼະ ມີເງິນມີຄຳພຸ້ນແຫຼະ ຈຶ່ງຊິໄດ້ເຮັດອີກບາດນີ້. ເທົ່າໃດບາດນີ້ໃສ່ນະ? ປະມານ ຕະກີ້ໃສ່ 8 ແສນ 8 ແສນພຸ້ນ. ແມ່ນ. ຂະໜາດບໍ່ໄດ້ຖາວອນນີ້ເນາະ. 7 ແສນ 8 ແສນ. ຄັນຖາວອນຈັກຊິສ່ຳໃດ? ສ່ຳເຫຼັ້ມລະ 500 ພີ່ນ້ອງເນາະ ທາງບ້ານເຮົາເອົານະ. ແລ້ວມັນເຮັດຖາວອນໄດ້ບໍ່? ຖາວອນ 1500 ບາດ ຢູ່ໄທ ຝັງລາກທຽມ. ເບິ່ງຂ້ອຍນອນຍຸງອັນກິນນຳເບິດເລີຍພີ້ ພຸງຂ້ອຍນະ ເກົານະ. ບໍ່ມີມຸ້ງກາງບໍ່? ຂ້າງນີ້ກໍພຸ້ນ. ນອນຢູ່ເຮືອນນະ. ແມ່ນ ພັດລົມເປີດມັນໜາວ. ມຸ້ງກາງກໍຊິກາງກໍໄດ້ ມຸ້ງກໍຕ້ອງດາງໃຫຍ່ເລີຍວ່າ ຈູດ ຈະຈູດຍຸງບັດ ຍຸງນຳເອົາບັດນີ້ ໝຸ່ນມັນເລີຍພຸງ ຄືນກໍ ຫາມຸ້ງໄປກາງເອົາ. ກາງມຸ້ງມັນພັດ ຍຸງຫຼາຍໄດ໋ຊ່ວງໜ້າຝົນຊ້ຳ. ແມ່ນ ໄຂ້ເລືອດອອກ ໄຂ້ຍຸງຊ້ຳຊ່ວງນີ້ພີ່ນ້ອງ. ເອີ ກາງມັນພັດຄົນຫຼາຍເດ້ຊະ. ຢູ່ເຮືອນຄົນຫຼາຍມັນບັດ ມຸ້ງໃຫຍ່ແຫຼະ ຊື້ມຸ້ງຫວຽດໃຫຍ່ໆ ນະ. ໃຫຍ່ສ່ຳນີ້ເດ້ ມັນບັດມີເປັນກະເຈາະປູສອງອັນ ມັນບັດຫົກນີ້ແຫຼະເນາະ. ມັນຢູ່ຕອນເຊົ້າກໍໄດ້ ຢູ່ໄປຊັ້ນແຫຼະ ຈູດຈັກຍຸງເອົາ ຈັກຄົນຈັກຍຸງແຫຼະ ຊິໄປກ່ອນກັນ. ໄຂ້ເລືອດອອກແລ້ວນະເຕີ. ໂອ້ ມີແຕ່ຮອຍເກົາເບິດເລີຍ ກັບສອງມື້ນ້ຳບໍ່ມາພີ່ນ້ອງເນາະ. ພາກັນ ບູດມັນເນົ່າແລ້ວເນາະ. ກະຊາມມາໂຕ່ງໄວ້ ແລ້ວກະຝົນຕົກກະອາບ ຊັ້ນແຫຼະພີ່ນ້ອງ. ຍາມມື້ເຊົ້າກໍເອົາໄວ້ພຸ້ນລະຖັງ ພໍໄດ້ລ້າງໜ້າຖູແຂ້ວ. ນ້ຳກໍຄືວ່າໄຟດັບບໍ່ ຫຼືຈັ່ງໃດ? ນ້ຳບໍ່ມາເອງຊື່ນີ້. ທໍ່ປະປາມັນຫັກ. ເພາະວ່າທາງນັ້ນຝົນຕົກ ນ້ຳຖ້ວມ ຖະໜົນຫົນທາງສັນຈອນກໍໄປມາຍາກຊ້ຳ. ປາກບໍ່ຕີນ. ບ້ານໜອງລັງກໍກຳລັງໄປແບບສວຍງາມພີ່ນ້ອງເນາະ ກະຢຸດຊະງັກສັກພັກໜຶ່ງກ່ອນ ຟ້າຝົນຕົກ. ຝົນຕົກຄືກັນ ບໍ່? ຝົນຕົກແຮງຫຼາຍ. ໂອ້ຍ ຕົກຊຸມື້ເດ້ຜູ້ໃດ. ເພື່ອຍົກເສົາບ້ານເອົາແລ້ວບໍ່ມື້ນີ້? ແລ້ວລຽບຮ້ອຍ ຂຶ້ນໂຄງຂຶ້ນຫຍັງເນາະ ແຕ່ທາງພໍ່ນ້ອງເພິ່ນປ່ວຍໜັກ ເດີມທີເພິ່ນກະປ່ວຍຢູ່ແລ້ວເນາະ ໄດ້ຍິນເພິ່ນເວົ້າກັນວ່າ ຄືຊິບໍ່ໄດ້ຢູ່ຂຶ້ນເຮືອນໃໝ່ນຳລູກດອກ ລາວວ່າຈັ່ງຊີ້ນະ. ຄືວ່າແນວນັ້ນ. ເອົາ ລາວເຫຼືອງ ລາວເປັນແນວໃດ? ອາການລະ? ອາການລາວເຈັບເນາະ ເຮົາກໍບໍ່ຮູ້ປານໃດ. ເພິ່ນເຈັບ ເຮັດວຽກແລ້ວເພິ່ນເຈັບ ຈົນລະໄຄຫຼັງບໍ່ ເພິ່ນໄປຊື້ຢາດີກະເພາະ ລາວບໍ່ໄດ້ຕວດ ບໍ່ໄດ້ຫຍັງບໍ່ຊະ? ເພິ່ນບໍ່ຕວດເດ້ ເງິນມີພໍໄປຕວດກະເອົາໄປຊື້ເຂົ້າ ລາວວ່າ ເປື້ອນມືນະລູກ. ບໍ່ຕວດ ລາວວ່າໃຫ້ເອົາເຂົ້າໄວ້ໃຫ້ຜູ້ໃຫ້ຄົນກິນ ມື້ມາຍໍເຮືອນລະ. ລາວຊື້ເຂົ້າສານ 50 ກິໂລນະ ສອບໜຶ່ງ ແລ້ວກໍຢ້ານລູກເມຍລາວອົດ ລາວກໍຊື້ເຂົ້າ ເສຍສະຫຼະຊື້ເຂົ້າ ໂຕເຈົ້າຂອງກໍບໍ່ໄດ້ໄປຕວດ. ກັບອີກຢ່າງໜຶ່ງເພິ່ນບໍ່ຢາກຕວດ ສົງໄສເພິ່ນ ຢາແລ້ວບໍ່? ຢ້ານໄດ້ຜ່າຕັດ ບໍ່ມີເງິນນຳແດ່ແລ້ວ ລາວກໍໄດ້ ກໍບໍ່ຕິເພິ່ນແຫຼະ. ເວົ້າລູກຊາຍລາວກໍ ນ້ອງທິງນ້ອງທັນກໍເຮັດວຽກເດືອນໜຶ່ງຄົນລະລ້ານປາຍ 2 ລ້ານ ໜຶ່ງກໍໃຊ້ສອງຄອບຄົວພີ່ນ້ອງເນາະ. ໄດ້ເງິນມາກໍຊື້ເຂົ້າໄວ້ກ່ອນ ທາງຄອບຄົວນ້ອງເພິ່ນກໍໄດ້. ພໍເນາະ. ເຫັນນ້ອງລັງເພິ່ນໄຫ້ພີ່ນ້ອງເນາະ ມື້ນີ້ກໍໂອ້ ສົງສານເພິ່ນເນາະ. ເຫັນເພິ່ນໄຫ້ ທາງບ່າວເຜິ້ງກໍຊິໄຫ້ນຳຫຼັງເພິ່ນເນາະ ເປັນຄົນນ້ຳຕາຕື້ນ. ພໍແລ້ວລູກ ພໍແລ້ວ ພໍແລ້ວ. ກັບເຂົ້າ ເວລາ ໄຫ້ເລື່ອງພໍ່ແລ້ວບໍ່? ແມ່ນ ກັບເວລາອັນເພິ່ນສູດບາຍສີສູ່ຂວັນນຳພາເຂົ້າ ນຳອັນແບບຜູກຂໍ້ຜູກແຂນນີ້ນະ ຄັນເຫັນຜູ້ເຖົ້າຜູ້ແກ່ເພິ່ນອວຍພອນໃຫ້ຄັກນັ້ນ ຂ້ອຍນ້ຳຕາຊິໄຫຼນຳ. ມາໄວ້ທາງພີ້. ມື້ຢູ່ເຮືອນສາວພອນຢູ່ລ່ອງແຈ້ງກະ ນ້ຳຕາຄໍເບົາກັນນຶກກະທຶກພີ່ນ້ອງເນາະ. ໃຊ້ໆ ເບິ່ງບາດນີ້ ເບິ່ງພໍ່ນີ້ ພໍ່ຊິໃຫ້ ອ່ານໃຫ້ພໍ່ຟັງແດ່. ເອີ ອ່ານໃຫ້ພໍ່ຟັງແດ່ເລັວໆ. ຈັກມັນໝາກແຕງໂມແຫຼະ. ຮູ້ຈັກບໍ່? ໃຊ້ໆ ໝາກແຕງໂມ. ເຮັດແນວໃດ? ຜູ້ໃດເອົາໃຫ້ມາອີກອັນນີ້? ກິນໝາກຂາມກ່ອນ ຂອງເອື້ອຍເຊີລິນ. ໂອ້ໂຫ ກິນປາແດກໄປເລີຍເນາະ. ໃຊ້ໆ ຕົວຫຍັງອັນນີ້? ໄກ່. ໄຂ່. ຂ່. ອັນນີ້ເດ້ ອັນນີ້ເດ້ຊະ ອັນນີ້ເດ້ນີ້ ຫຍັງນີ້ ນີ້ ໝູກ ຈະມູກ. ໂອ້ຍ ລູກຂ້ອຍເປັນຄົນໄທພີ່ນ້ອງເອີຍ. ອັນນີ້ເດ້ຊະລູກ ຮະ? ອະງຸ່ນໄດ໋ລູກ ບໍ່ແມ່ນໝາກສະຕໍເບີຣີ. ອະງຸ່ນຊະ ອະງຸ່ນ. ໂອ້ ອັນນີ້ ອັນນີ້ ຮະ? ແມວໃສ? ຄົນນີ້ ຄິວ ຄິວເດີ. ອັນນີ້ເດ້ຊະ ໝໍ້ ຄວາຍລູກ ຄວາຍ ຄວາຍ. ນີ້ເດ້ ແມວ ອັນນີ້ເດ້ ນີ້ ນີ້ ແມວ ອັນນີ້ເດ້ ເຕົ່າ ເຕົ່າ ເຕົ່າ. ມາ ພາສາລາວກັບພາສາອັງກິດຕິ ໝາກ້ອຍ ບໍ່ແມ່ນ ໝາ ໝາຫຍັງລູກ? ໝາຈີ ໝາກພ້າວ ພ້າວ ໂດຍ. ອັນນີ້ເດ້ ນີ້ແມ່ນຫຍັງ? ໝາ ອັນງົວກິນນະແມ່ນຫຍັງລູກ? ໝາ ເກັ່ງຫຼາຍ. ນີ້ເດ້ລູກ ແອັບເປິ້ນ ແອັບເປິ້ນ. ອັນນີ້ເດ້ ອັນນີ້ເດ້ ນີ້ຫຍັງນີ້? ຈຽກ ຮະ? ຈຽກ. ອັນນີ້ເດ້ ລິງ ຈຽກເພິ່ນເນາະພີ່ນ້ອງເນາະ. ອັນນີ້ເດ້ລູກ ໝູ ໝູ. ນີ້ເດ້ ແບ້ ຮູ້ຈັກເບິດເນາະ ເນາະ. ແມ່ບໍ່ຫຍັງ ພໍ່ຫຍັງ ເພິ່ນຖາມພໍ່. ອັນນີ້ເດ້ນີ້ ຫຍັງເດີ ແມງມຸມ ຮູ້ແລ້ວມາຖາມພໍ່ ເກັ່ງແທ້ນີ້ ແມງມຸມ. ອັນນີ້ມັນຫຍັງ ລູກຊິຮູ້ບໍ່ບາດນີ້? ແມງມຸມ ບໍ່ແມ່ນ ຄືພໍ່ນີ້ມັນຫຍັງ? ພໍ່ເຈົ້າຊື່ແນວໃດຊະ? ແມງເຜິ້ງ ເບິ່ງ ຕອດເຈັບ ເຈັບບໍ່ເພິ່ນຕອດ. ອັນນີ້ເດ້ຊະ ໃຜນີ້? ດໍເດັກ ເດັກ ເດັກ. ອັນນີ້ ນີ້ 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 ຫຍັງນີ້? ກ້ອຍ ກ້ອຍ ບານານາ ນະ. ອັນນີ້ ນີ້ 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 ຫຍັງນີ້? ນີ້ ເບິ່ງນີ້ ກຳລັງນັ່ງ ເຮືອນ ອ່ານຢູ່ ແລ້ວໄດ້ຍິນສຽງລົດພໍ່ ດຽວຫັນໜ້າມາຫາແມ່ ແມ່ ພໍ່ ພໍ່ມາ ຈື່ຄືຫຍັງ ສຽງລົດພໍ່ເພິ່ນນະ. ແລມ ແລ່ນອອກໄປເປີດປະຕູໄດ້ໄໝ? ແລມ ແລມບໍ່ນະ? ແລມບໍ່ລູກ? ອັນນີ້ມີຫຍັງນີ້? ໄຫຊະ? ຈອກ ຈອກ ໃສ່ໄຫ. ອັນນີ້ ອັນນີ້ ອັນນີ້ຫຍັງນີ້? ແນວຕັກນ້ຳນະ. ໂອ ອໍ ໂອ ໂອເດີ. ໂຕສັດເພິ່ນຄືຊິຮູ້ຢູ່ພີ່ນ້ອງເນາະ. ອັນນີ້ ນີ້ມີຫຍັງນີ້? ໂຕສັດອະ ຢາກຮູ້ຢູ່ ມີຫຍັງນີ້ລູກ? ເຕີຍ ຮະ? ນົກຊະ ນົກ ນົກເດີ. ມີຫຍັງອັນນີ້? ມີຫຍັງນີ້? ໝໍ້ ບໍ່ແມ່ນ ມີຫຍັງຊິແມ່ນໝໍ້? ມີຫຍັງນີ້? ນີ້ ນີ້ ຊ້າງຊະ ຊ້າງ ຊ້າງເດີ. ນີ້ເບິ່ງເດີນີ້ ໂຕໃຫຍ່ໆນີ້ຊ້າງເດີ ຊ້າງ. ໂດຍຊະ ໂດຍ ໂດຍ ໄດ້ຈື່ໄດ໋. ອັນນີ້ເດ້ ມີຫຍັງນີ້? ນີ້ ນີ້ ປາ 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 ລາວວ່າຊິປານີ້ໃສ ປາ ອອກສຽງແນວນີ້ເນາະເຕີ. ຫຍັງນີ້? ຫຍັງນີ້? ກາ ຮະ? ບໍ່ແມ່ນດອກ ກະແຈຊະ ຢາເພິ່ນວ່າ ກະແຈເດີ ບໍ່ຕ້ອງເອົາເດີ ກະແຈນະ ກະແຈເດີ. ນີ້ ນີ້ ນີ້ຫຍັງນີ້? ມ້າ ມ້າຫຍັງ? ມ້າ ມ້າລາຍ ລາຍ. ນີ້ເດ້ ຫຍັງນີ້? ລົດ ລົດ ລົດ. ໂອ້ໂຫ ເບິດພີ່ນ້ອງເອີຍ ລູກກໍໄດ້ສະຫຼາດຊ້ຳ. ອັນນີ້ເດ້? ກາບ ກາບ ບໍ່ແມ່ນກາບໃດນີ້. ຮະ? ຫ່ານ ຫ່ານ ໂດຍ ຫ່ານ. ນີ້ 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 ຫຍັງນີ້ລູກ? ປາ ປາ ເກັ່ງ ຕົບມື ຕົບມືບາດນີ້ ຕົບມືຊົມເຊີຍ. ໂອ້ ເກັ່ງເດ້ ຈຸບ ຈຸບນຳ ຈຸບນຳ ຈຸບນຳ. ທາກະແປ້ງຖ້າພໍ່. ໂອ້ຍ ອັນນີ້ ຂ້າງນີ້. ໂອ້ ມາພໍ່ຈຸບລູກບາດນີ້. ຫອມບໍ່? ຖາມພໍ່ເດີ. ໃຫ້ນຳ ຫອມບໍ່? ຫອມບໍ່? ຫອມມາກເລີຍ. ທາກະແປ້ງຖ້າໃຜ? ຖ້າພໍ່. ຫອມມາກເລີຍ. ຫຍັງອັນນີ້? ໝູ ໝູ ໝູກິນຫຍັງ? ນີ້ ຫຶ? ຍຸງນະລູກເອີຍ. ໝູວ່າຊິກິນຊີ້ນ ໝູກິນລຳກິນຮຳ ແຕ່ວ່າ ຫຍັງນີ້? ກົບ ຫຶ? ໄກ່ ໄກ່ໃສ່ໝໍ້ ໝໍ້ ງົວລູກ. ງົວເດີ ເວົ້າເບິ່ງອະ ງົວຊະ ງົວ ງົວໝໍ້. ໂຕສັດເພິ່ນຊິຮູ້ຢູ່ພີ່ນ້ອງເນາະ. ຍຸງຄົບແລ້ວ ຍຸງຫຼາຍໃຊ່ໄໝ? ນີ້ຄືຊິບໍ່ຮູ້ດອກ ບ້ານເຮົາບໍ່ມີພູເຂົາ. ບໍ່ມີ. ເອົ້າ ນີ້ໆ ຍັງ ນີ້ໆ ແມ່ນຫຍັງລູກ? ແມ່ນຫຍັງນີ້ລູກ? ແມງ. ແມງຫຍັງ? ຕີແປະນະ ແມ່ນຫຍັງ? ແມ່ນຫຍັງ? ແມ່ນຫຍັງຕີແປະ? ຍຸງຊະ. ຍຸງ. ຍຸງ. ນີ້ເດ້ ນີ້ເດ້ນີ້. ບໍ່ແມ່ນຊ້າງ. ຊ້າງໂຕດຳໆໃຫຍ່ໆ ອັນນີ້ແມ່ນຫຍັງອັນນີ້? ເສືອລູກ. ໄທເກີ. ເກີ ໄດ້ແຕ່ຄຳດຽວ. ເອົາ ມື້ອື່ນຈັ່ງອັນນັ້ນອີກເດີ ມື້ອື່ນຈັ່ງຮຽນອີກເນາະລູກເນາະ. ມື້ລະໜ້ອຍເນາະລູກເນາະ. ມື້ລະໜ້ອຍ. ຜົມກໍບໍ່ຍາວຈັກເທື່ອລູກເອີຍ. ຊິ 2 ປີແລ້ວຕິ ຊິ 2 ປີແລ້ວ ຜົມຍັງບໍ່ຍາວ. ເດືອນໃດເດ້ເນາະລູກ 2 ປີນີ້ ເດືອນ 10 ບໍ່? ເດືອນ 10 ວັນທີ 6 ເດືອນຕຸລາ. ຈ້ອງບໍ່ນີ້ລູກ? ໂອເຄ ຖືກຕ້ອງ. ອັນນີ້ເດືອນຫຍັງເດນີ້? ດຽວນີ້ເດືອນ 8 9 ເດືອນ 10 ກໍແມ່ນ. 2 ປີແລ້ວເດ້ລູກສາວ. ເດືອນປາຍນະລູກເນາະ. ຂຶ້ນທ່າແຂກ ຂຶ້ນໄປນີ້ ມື້ສອງມື້ພຸ້ນແຫຼະຊິໄດ້ລົງມາ ຫາເງິນໃສ່ນ້ຳມັນຊ່ອຍລຸງແດ່ເດີ. ມີເງິນຢູ່ ມີເຂົ້າມີຂອງຊ່ອຍເພິ່ນບໍ່? ເຮົາບໍ່ມີເດ້ ເຮົາມີແຕ່ໄປຊ່ອຍເຫື່ອຊ່ອຍແຮງເພິ່ນນັ້ນແຫຼະ. ທາງບ່າວຕຽງເພິ່ນມີຢູ່ພີ່ນ້ອງເນາະ. ເພິ່ນເອີ້ນຫາຜູ້ໃດມີລົດເພິ່ນວ່າເນາະ. ທາງລຸງຈັນກໍຊິໃຫ້ບ່າວເຜິ້ງໄປນຳເນາະ ເປັນຜູ້ຕິດຕາມ ເປັນໄມ້ກັນໝາວ່າຊັ້ນຊະເນາະ. ພໍໄດ້ຊ່ອຍກັນຫັ້ນແຫຼະພີ່ນ້ອງເນາະ. ຂອງໜ້າຊິລົດຫ້າຫົກຄັນ ຫ້າຫົກຄັນ ຫ້າຫົກກະບະ ມັນກໍບໍ່ໄດ້ໜ້ອຍໄດ໋ເນາະ ໄປສອງສາມຄົນນີ້ກໍ ຫ້ວຍ ເກືອບໄປເບິດເດ້ເນາະ ອັນຫ້າຫົກກະບະ. ແມ່ນ ຟັງເບິ່ງຍັງບໍ່ແນ່ຊັດ ເພາະວ່າທາງທີມງານກໍຢ້ານຄາວຽກທາງເຊໂປນ ທາງລຸງໜວດບໍ່ໄດ້ລົງມາ ທາງລຸງໜວດນະ ເພາະວ່າໃຫ້ເພິ່ນເບິ່ງທາງເຂດໜອງລັງໄປກ່ອນພີ່ນ້ອງເນາະ. ແນວກິນກໍບໍ່ມີຊ້ຳອັນນີ້ເນາະ. ເອົາ ກິນກັບລູກເບິດແລ້ວເດ້ ຄວາມແລງ ຜັດຜັກໃຫ້ເພິ່ນ. ແລ້ວຊິໄປຜັດເອົາໃໝ່ ມີແຕ່ກະຫຼ່ຳຫັ້ນແຫຼະ. ເຂົ້າຮຸງແລ້ວບໍ່? ເຂົ້າຮຸງແລ້ວເດ້. ເບິດແລ້ວບໍ່ເຂົ້າ? ເຈັບເດ້ລູກ ຍັງ. ເບິດແບັດປະແລ້ວບໍ່ຈັກ ໂທລະສັບກໍໄດ້. ໂອ້ຍ ກິນເດີ ກິນໂລດ ກິນໂລດ. ອ້າວ ພໍ່ໄດ້ນົມໃຫ້ບໍ່? ເອົາລົດຫວານມາອີກແລ້ວເນາະເຕີ. ຫວານນະ. ບໍ່ ລົດຈືດ ຢ້ານວ່າເອົາລົດຫວານມາວ່າ. ຢູ່ໄກຊ້ຳພີ່ນ້ອງເນາະ ຫຼັກ 2 ແສນເທົ່າໃດກໍ 245,000. ໃຫ້ປ້າຊື້ໃຫ້ມື້ນັ້ນ 230,000 ກີບ. ຢູ່ແພງກວ່າກັນ ຕຶກສາມ ແພງເຕີບພີ່ນ້ອງ ເປັນຮ້ານ ແພງກວ່າກັນ 10,000 ປາຍ. ຢູ່ເຊໂນນີ້ມັນຍັງໃກ້ສະຫວັນແດ່ຫັ້ນນະ ວ່າຊັ້ນຊະ. ເອົ້າ ມີແຕ່ຮອດເຮືອນຮອດຊານແລ້ວເດີປ້າລຸງເດີເນາະ. ໂອ້ຍ ທາງບ່າວເຜິ້ງກັບຄອບຄົວກໍຊິຂໍຕົວລ່ຳລາກ່ອນ ອາບນ້ຳອາບໃນກ່ອນພີ່ນ້ອງເນາະ. ມື້ເຊົ້ານີ້ບໍ່ໄດ້ອາບນ້ຳເນາະ ນ້ຳບໍ່ມີອາບ. ໂອ້ຍ ຈັ່ງກຸ້ມໆຢູ່ເນາະເຕີ. ໂອ້ຍເນາະ ຕົກຂີ້ຕົມມາແລ້ວນະ. ໄປແລ້ວເດີເຕີຍ. ໂດຍ ເຮັດໃດ ເຮັດໃດ. ສະບາຍດີລູກ ສະບາຍດີກ່ອນ ສະບາຍດີກ່ອນ ພໍ່ໄປຊື້ນົມມາຝາກໄດ໋. ດີ ດີເດີ ດີໆ ປ້າລຸງ ໄປເດີ ໄປເດີ. ນອນກ່ອນ. ບາຍບາຍນຳ ບາຍບາຍນຳລູກ ບາຍບາຍ ຈຸບນຳ ບາຍບາຍ ຈຸບນຳ. ໂອ້ຍ ແລ້ວແຫຼະ ເນາະ ບາຍບາຍ ຈຸບໆກ່ອນເດີ. ບາຍບາຍ ຈຸບໆ ບັດນີ້ ບາຍ. ນົມ ເອົານົມນຳ. ເອີຍ ໄປໃສກໍບໍ່ໄດ້ຖິ້ມນົມ. ນົມກັບຂວດ ນົມກັບຄົນຊິສ່ຳກັນແຫຼະ. ເອົ້າ ພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ເຮົາເພິ່ນກໍຮອດບ້ານດ້ວຍຄວາມສະຫວັດດີພາບ. ໄປແປງລົດມາແລ້ວເຖົ້າເອີຍ ຫາເງິນ ໂອ້ ທຳມະດາວ່າຕົວເອງໄປແປງຊຸມື້ເນາະ ຖາມຫານຳໝູ່ນະເຕີ. ເອົ້າ ພີ່ນ້ອງເນາະ ຢູ່ດີມີແຮງກັນແລ້ວກັນພີ່ນ້ອງເນາະ. ຝົນຕົກຟ້າລົງຕະຫຼອດເລີຍເນາະ. ສະບາຍດີເຈົ້າ ໄປໆ. ໂອ້ ທາງລຸງເຮີມເພິ່ນໄດ້ຫ້ອງນ້ຳໃໝ່ບໍ່ເນາະ. ໂອ້ ສີ່ຫ້າທໍ່ ຫົກທໍ່ ຫ້າທໍ່. ໂອ້ ເອົ້າ ທຳຊິວາງລະເບີດບາດນີ້. ຫ້ອງນ້ຳໃໝ່ ມີເງິນມີຄຳກໍຢາກເຮັດຄືເພິ່ນຢູ່ດອກພີ່ນ້ອງເນາະ. ຫ້ອງນ້ຳກໍໄດ້ ຕັ້ງແຕ່ລຸ້ນປູ່ສັງກະສາ ຍ່າສັງກະສີ ພວກນີ້ກໍໄດ້. ໄປແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພົບພໍ້ກັນມື້ອື່ນກໍແລ້ວກັນພີ່ນ້ອງເນາະ. ມື້ນີ້ຂໍພັກຜ່ອນກ່ອນ ສະບາຍດີເຈົ້າ.